ຄະນະພະສົງ ແລະ ການນຳພັກລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ ໄດ້ຈັດພິທີເກັບອັດຖະ ອັດຖິຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີດັ່ງກ່າວນີ້ຈັດຂຶ້ນໃນເວລາ 6 ໂມງເຊົ້າຂອງມື້ວັນທີ 8 ເມສາ 2025 ນີ້. ຄະນະພະສົງ ແລະ ການນຳພັກລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ ໄດ້ຈັດພິທີເກັບອັດຖິຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີໄດ້ເລີ່ມຕົ້ນດ້ວຍການໄຫວ້ພະຮັບສິນ ຝ່າຍສົງ ນຳພາໂດຍພະອາຈານໃຫຍ່ ມະຫາເວດ ພະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ການນຳພັກລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ. ພາຍຫຼັງທີ່ໄຫວ້ພະຮັບສິນແລ້ວ ກໍໄດ້ທຳພິທີຂໍຂະມາ ຂໍອະໂຫສິກຳແກ່ຄອບຄົວລູກຫຼານ, ຕໍ່ດ້ວຍພິທີສັກອະນິຈາ ແລະ ພິທີເກັບອັດຖິຂອງພົນເອກ ຄຳໄຕ ສີພັນດອນ ທີ່ໄດ້ເສຍຊີວິດໃນມື້ວັນທີ 2 ເມສາ 2025 ແລະ ໄດ້ມີງານຊາປະນະກິດສົບລະດັບຊາດ ຈັດຂຶ້ນໃນມື້ວັນທີ 7 ເມສາ 2025. ພາຍຫຼັງທີ່ເກັບອັດຖິແລ້ວ ກໍໄດ້ລ້າງອັດຖິດ້ວຍນ້ຳສົງທີ່ໄດ້ກະກຽມໄວ້ ແລະ ຕໍ່ດ້ວຍການປັ້ນຫຸ່ນ ແລະ ສືບຕໍ່ທຳພິທີທາງສາສະໜາຕາມຮີດຄອງປະເພນີທີ່ເຄີຍສືບທອດປະຕິບັດກັນມາ, ເປັນຕົ້ນກໍແມ່ນການຖວາຍຜ້າໄຕແດ່ພະສົງ ເພື່ອອຸທິດສ່ວນບຸນກຸສົນເຖິງດວງວິນຍານຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.